ເຕືອນ, ຄລິບນີ້ອາດມີພາບສຽງ ຫຼື ເນື້ອຫາທີ່ບໍ່ເໝາະສົມ, ເດັກໆ ນ້ອງໆ ໜູໆ ຮັບຊົມເພື່ອຄວາມບັນເທີງເທົ່ານັ້ນ. ບາງສິ່ງບາງຢ່າງທີ່ທຳຂຶ້ນມາເປັນແຄ່ການສະແດງເທົ່ານັ້ນ. ໂປດໃຊ້ວິຈາລະນະຍານໃນການຮັບຊົມດ້ວຍເດີ. ສະບາຍດີ ສາລາວສາຍດາວແຂກທຸກຄົນອີກແລ້ວເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຊບາແດງເນາະ. ໂອເຄ ຄລິບນີ້ເຮົາຊິພາມາຣີວິວທໍ່ຜີນະຄັບໄວລຸ້ນ. ນີ້ເນາະ ທໍ່ເຮົານີ້ບໍ່ໃຫ້ເບິ່ງປານ ຈັກໜ້ອຍໃຫ້ເບິ່ງ. ນີ້ເນາະ ເປັນທໍ່ຍົນແບບ ເຮັດໄດ້ປະ ເຮັດຕົວນີ້ຍາວກວ່າ ຕົວນີ້ໃຊ້ກັນເນາະ ເປັນທໍ່ຜີນະຄັບໄວລຸ້ນ. ນີ້ ໄວ້ໄກດູ ນີ້ເນາະ ເປັນທໍ່ຜີ ນີ້ ທໍ່ຜີປາຍຟ້າເນາະ. ນີ້ ປະມານນີ້ເນາະ. ເຮີ້ຍ ສະຕິກເກີຢູ່ໃສວະ? ສະຕິກເກີຮ້ານຢູ່ໃສວະ? ເນາະ ຂອບໃຈຮ້ານ 04 ເຣຊິງເນາະ. ນີ້ ຮ້ານ 04 ເຣຊິງເນາະ ທີ່ສະປອນເຊີທໍ່ຜີໃຫ້ເຮົາຣີວິວເນາະ. ນີ້ ສຳລັບຄົນທີ່ຢາກຣີວິວ ເອີຍ ຢາກສັ່ງຊື້ທໍ່ຜີເນາະ ສັ່ງໄດ້ທີ່ ນີ້ເນາະ ເພຈນີ້ເລີຍເນາະ ເພຈ 04 ເຣຊິງເນາະ. ນີ້ ນີ້ 04 ເຣຊິງເນາະ ປະມານນີ້ເນາະ. ສັ່ງໄດ້ທີ່ນີ້ເນາະ ດຽວຂຶ້ນເຟສໃຫ້ເບິ່ງເນາະ. ນີ້ເນາະ ເພຈ 04 ເຣຊິງ ປະມານນີ້ແຫຼະ. ດຽວໃຫ້ເບິ່ງງານທໍ່ຜີກ່ອນວ່າເປັນຈັ່ງໃດ. ໂອເຄເນາະ ມາ ດຽວເຮົາພາເບິ່ງທໍ່ຜີເນາະ ເບິ່ງໄກໆເນາະ ເບິ່ງງານເນາະ. ໃຫ້ເບິ່ງຄໍທໍ່ກ່ອນເນາະ ໂຟກັສເນາະ ໂຟກັສຄໍທໍ່ ນີ້ເນາະ ປະມານນີ້ເນາະ ຄໍທໍ່ ນີ້ ລອຍເຊື່ອມກະປະມານນີ້ເນາະ ລອຍເຊື່ອມເນາະ ປະມານນີ້ເລີຍນີ້ ນີ້ເນາະ ປະມານນີ້. ໂອເຄ ດຽວເຮົາມາຫັນໃສ່ລົດ ປ່ຽນທໍ່ນີ້ອອກ ແລ້ວເຮົາຊິຫັນໃສ່ເນາະ ແລ້ວກະເອົາລົດອອກໄປເທສສຽງຢູ່ຂ້າງນອກເນາະ ວ່າສຽງມັນຊິຈີດຈ້າດສ່ຳໃດ ແລ້ວເຮົາກໍຊິມາແບບຣີວິວແບບອອກຕົວມາຫຍັງຫັ້ນແຫຼະ. ສຳລັບຄົນຢາກໄດ້ກໍສັ່ງທີ່ເພຈນັ້ນເລີຍເນາະ ຂຶ້ນເພຈໃຫ້ແລ້ວເນາະ ຕົ້ນຄລິບເນາະ. ແລ້ວກໍບາງຄົນຢາກສັ່ງຜ່ານຂ້ອຍກໍສັ່ງໄດ້ເນາະ. ດຽວຂຶ້ນເຟສຂ້ອຍ ນີ້ເນາະ ເຟສຂ້ອຍ ສັ່ງຜ່ານຂ້ອຍໄດ້ຄືກັນເນາະ. ລາຄາສ່ຳກັນ ລາຄາສ່ຳກັນເນາະ ສັ່ງໄດ້ທີ່ນີ້ເລີຍ. ໂອເຄ ມາ ດຽວເຮົາມາປ່ຽນທໍ່ຣີວິວ ແລ້ວກະເອົາລົດອອກໄປເທສເນາະ ວ່າສຽງສຽບດາວສ່ຳໃດເນາະ. ໂອເຄ ນີ້ເນາະ 04 ເຣຊິງ ຈະເອ ນີ້ ໂອເຄ ດຽວຂໍຕິດສະຕິກເກີກ່ອນ ຕິດບ່ອນໃດວະ? ໂອ້ຍ ໄດ້ຕິດນຳຫຼັງ. ດຽວເຮົາມາຣີວິວອັນນີ້ກ່ອນເນາະ ມາແບບໃສ່ທໍ່ກັນວະ. ໂອເຄ ມາ ດຽວເຮົາມາປ່ຽນທໍ່ກັນເລີຍ ມາເບິ່ງໃກ້ໆ ປ່ຽນທໍ່ກັນເລີຍ. ໂອ້ຍ ຈະເຕະລົດ ປ່ຽນທໍ່ເນັ່ງອອກກ່ອນເນາະ ປ່ຽນທໍ່ເນັ່ງອອກ ເຮົາຈັ່ງຊິມາຣີວິວທໍ່ຜີໃສ່ເນາະ. ຈັກໃຜເນາະ ຕັ້ງຊື່ທໍ່ຜີໂພດ ອຶດແນວຕັ້ງແທ້ເນາະ ຊື່ທໍ່ກັນເລີຍ. ຈະ ອັນນີ້ທໍ່ເນັ່ງເນາະ ເນັ່ງຖາວອນ ຂໍເກັບທໍ່ເນັ່ງໄວ້ກ່ອນ. ມາ ດຽວໃສ່ທໍ່ຜີກັນເລີຍ. ເຮີ້ຍ ດຽວ ດຽວ ດຽວປຽບທຽບກ່ອນເນາະ ທໍ່ນີ້ຈະບໍ່ຄືດຽວເນາະ ຈະບໍ່ຄືກັນເນາະ ນີ້ເນາະ ບໍ່ຄືກັນເດີ. ດຽວໃຫ້ເບິ່ງ ນີ້ເນາະ ທໍ່ຜີມັນຊິສັ້ນກວ່າເນາະ ນີ້ ຄວາມຍົນຂອງທໍ່ຊິສັ້ນກວ່າເນາະ. ນີ້ມັນຊິເປັນບ້ອງເນາະ ບ້ອງສັ້ນໆເນາະ ມັນຊິບໍ່ສ່ຳດຽວເນາະ. ເຫັນບໍ່ນີ້ ປະມານນີ້ເນາະ ແບບບໍ່ເທົ່າກັນເນາະ ບໍ່ສ່ຳກັນ. ດຽວເບິ່ງປາຍທໍ່ດູ ປາຍທໍ່ກໍຄື ປາຍທໍ່ຜີຈະນ້ອຍກວ່າເນາະ. ປາຍທໍ່ຈະນ້ອຍກວ່າ ຕົວນີ້ຊິໃຫຍ່ກວ່າເນາະ ຊິໃຫຍ່ກວ່າ. ໃຫ້ເບິ່ງ ໃຫ້ສັງເກດໄດ້ເລີຍ ນີ້ເນາະ ຕົວນີ້ 2 ນິ້ວ ຕົວນີ້ 3 ນິ້ວເນາະ ຕົວນີ້ 2 ນິ້ວ 3 ນິ້ວບໍ່ໄດ້ຕົວນີ້ເນາະ ຕົວນີ້ 3 ນິ້ວຍັງໄດ້ເນາະ. ປາຍທໍ່ເນັ່ງ ທໍ່ເນັ່ງຈະໃຫຍ່ກວ່າເນາະ. ແລ້ວກະລອຍເຊື່ອມທໍ່ເນັ່ງກໍຊິງາມກວ່າໜ້ອຍໜຶ່ງເນາະ ງາມກໍແຫຼະ ບໍ່ໄດ້ງາມໜ້ອຍໜຶ່ງ ແຕ່ງາມເລີຍແຫຼະ ທໍ່ນີ້ ທໍ່ເນັ່ງເຊື່ອມງາມກວ່າເນາະ. ມາ ດຽວເຮົາໃສ່ທໍ່ຜີກັນເລີຍ ນີ້ເນາະ ປາຍທໍ່ກໍຊິຍາວໆນ້ອຍໆເນາະ. ໂອ້ໂຫ ຂໍ້ມືໜຶ່ງເດີ ອັນນີ້ບໍ່ຮອດຂໍ້ມືເນາະ ອັນນີ້ບໍ່ຄືກັນເນາະ ບໍ່ຄືກັນຕົວນີ້. ດຽວເຮົາຟັງສຽງເນາະ ວ່າສຽງມັນຊິສຽບດາວສ່ຳໃດ. ມາ ຄໍທໍ່ 28 ມິນສ່ຳກັນເນາະ. ຄໍ 28 ມິນເນາະ. ອ້າວ ບໍ່ເຂົ້າຊັ້ນ. ເນາະ ສົ່ງວານນີ້ເລີຍ ໃສ່ແລ້ວກໍໄດ້. ນີ້ເນາະ ຊົງປະມານນີ້ເນາະ ຊົງກໍຊິໄດ້ປະມານນີ້ເນາະ ນີ້ ປະມານນີ້ເລີຍເນາະ ຊົງທໍ່ຫີ ນີ້ເນາະ ຄວາມຍ່ນມັນກໍຊິຍ່ນ ທໍ່ຫີຈະນ້ອຍກວ່າເນາະ ມັນຈະນ້ອຍໜ້ອຍໜຶ່ງ. ໂອ້ ຄລິບນີ້ໂຄດຄຳຫຍາບຫຼາຍເລີຍເນາະ ດຽວເຂົາແບນຊ່ອງບໍ່ແຮງເນາະ ຄຳຫຍາບໂຄດຫຼາຍເນາະ. ຈັກໃຜພາຕັງຊື້ທໍ່ເນາະ ໂພດລະ ອຶດແນວຕັງເນາະ ຊື້ທໍ່ກໍໄດ້. ເອົາງ່າຍໆ ທໍ່ຫີ ທໍ່ຫີຊະ ເອົາ ໂອເຄ ມາ ດຽວຟັງສຽງກັນ. ມາຟັງສຽງມັນນີ້ ດຽວເຮົາສະຕາດຟັງສຽງເນາະ ສຽງມັນເຊັດດາວສ່ຳໃດ. ຂໍປະທານໂທດເນາະ ໃຫ້ ຂ້ອຍຊິເອີ້ນວ່າທໍ່ຫີດີກວ່າເນາະ ທໍ່ຫີ ທໍ່ອັນນັ້ນມັນຄຳຫຍາບໂພດເນາະ ເອົາທໍ່ຫີເນາະ. ເຮົາຊິມາຣີວິວສຽງທໍ່ຫີເນາະ ທໍ່ຫີ ໂອເຄ ຮ້ອນຊິບຫາຍ. ເອົາສຽງກະແທກ ດຽວເຮົາລອງເບິ່ງຈັກເຄິ່ງລອບເນາະ ເຄິ່ງລອບປະມານ 6,000 ລອບເນາະ. ປະມານນີ້ເນາະ ດຽວເຮົາລອງເບິ່ງຕັດຈັກເທື່ອໜຶ່ງພໍເນາະ ເພາະວ່າແຖວນີ້ເປັນຊຸມຊົນເນາະ. ໂອເຄເນາະ ປະມານນີ້ເນາະ. ມາ ດຽວເຮົາເອົາລົດອອກໄປເທສສຽງຢູ່ຂ້າງນອກເນາະ ໄປອອກຕົວເບິ່ງເນາະວ່າມັນຊິຈິດຈັດສ່ຳໃດເນາະ. ໂອເຄ ໄປກັນເລີຍ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ອອກມາຮອດປ່າທີ່ເຮົາຊິມາຣີວິວສຽງທໍ່ເນາະ. ແຖວນີ້ຈະບໍ່ມີປ້າຍຄົນເນາະ ແຖວນີ້ບໍ່ມີປ້າຍຄົນເດີ. ເຮົາຊິມາເທສສຽງທໍ່ຫີເນາະ ທໍ່ຫີນີ້ ທໍ່ຫີອະຄັບ ນອນໆ. ໂອເຄ ມາ ດຽວເຮົາມາຣີວິວສຽງ ຣີວິວສຽງລອບຕັດ ຣີວິວສຽງ ແລ້ວກະເຮົາຊິລອງເທສອອກຕົວເບິ່ງເນາະວ່າ ແບບເວລາການອອກຕົວມັນຊິສ່ຳໃດເນາະ. ໂອເຄ ມາ ໂອ້ ລູກຄ້າສາມຕົວນີ້ ມາເນາະ. ຊິຣີວິວໄດ້ເຄິ່ງລອບເນາະ ເຄິ່ງລອບ ເຄິ່ງລອບ. ອັນນີ້ເຄິ່ງລອບເນາະ ດຽວເຮົາມາຣີວິວແບບລອບສູງສຸດເນາະ ວ່າສຽງມັນຊິຈິດຈັດສ່ຳໃດ. ປະມານນີ້ເນາະ ປະມານນີ້. ໂອເຄ ມາ ອັນນີ້ສະເຕີແມ່ນສະເຕີ 26 ເນາະ ສະເຕີ 26 ຄືເກົ່າເດີ ເນາະ 26 26 ອັນນີ້ທາງໜ້າ 14 ເນາະ. ມາ ສະເຕີ 14 26 ເນາະ ລົດລູກ 53 ຫຼັງເດີມເນາະ ຊິອອກຕົວໃຫ້ເບິ່ງເນາະວ່າສຽງມັນຊິສ່ຳໃດເນາະ. ໂອເຄ ມາ ໂອເຄ ມາ ເຮົາຊິລອງອອກຕົວລັນແລກເນາະ ອອກຕົວເບິ່ງເນາະວ່າສຽງເວລາຂັບໄປໄກມັນຊິສ່ຳ ມັນສຽງດັງສ່ຳໃດເນາະ. ໂອເຄ. ໂອເຄເນາະ ທີນີ້ແມ່ນລັນແລກ ຢ່າເມື່ອຍກອງ ຢ່າມັນກອງ. ໂອເຄ ທີນີ້ລັນແລກເນາະ ມາ ດຽວເຮົາລອງລັນສອງເນາະ ລັນສອງມັນ. ໂອເຄ ມາ ດຽວເຮົາມາລອງລັນທີສາມເນາະ ລັນທີສາມ ລັນສຸດທ້າຍເຮົາຊິກັບເລີຍເນາະ ລັນສຸດທ້າຍ ຕາກ້ອງຄລິບຫຼັງເລີຍເດີ ລັນສຸດທ້າຍເຮົາຊິກັບເມືອເຮືອນເລີຍເນາະ. ໂອເຄ ມາລອງລັນສຸດທ້າຍ ເອົາເບິ່ງຢາງກ່ອນ ຮອດໃຕ້ກໍໄດ້. ມາ ໂອເຄ ຫຼັງຈາກນັ້ນເຮົາກໍໄດ້ມາຮອດເຮືອນເປັນທີ່ຮຽບຮ້ອຍເນາະ. ໂອເຄເນາະ ສຽງກະຕາມທີ່ຄລິບເລີຍເນາະ ສຽງມັນກະແຊບດາຢູ່ເນາະ ອອກຕົວມັນກະແບບຕົ້ນຈັດຢູ່ເນາະ ຕົ້ນກະແບບໂອເຄຢູ່ເນາະ. ໂອເຄ ແບບສຽງມັນກະແຊບຂີ້ຫູຢູ່ເນາະ. ໂອເຄ ທໍ່ມັນກະປະມານນີ້ເນາະ. ດຽວອຽວລົດກ່ອນ ອັນນີ້ອຽວລົດໃຫ້ເບິ່ງກ່ອນ. ແດ່ ນີ້ເນາະ ທໍ່ຫີປະມານນີ້ ທໍ່ຫີປະມານນີ້ເນາະ. ໂອເຄ ສຽງມັນກໍປະມານນີ້ເນາະ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາມາຣີວິວສຽງ ຣີວິວສຽງທໍ່ນີ້ນະ ໃຫ້ເບິ່ງວ່າສຽງມັນແສບຫູສ່ຳໃດເນາະ. ໂອເຄ ສຳລັບຄົນທີ່ສົນໃຈທໍ່ຫີເນາະ ສັ່ງໄດ້ທີ່ເພຈ 04 Racing ເນາະ. ຊື່ເພຈກໍຕາມຕົ້ນຄລິບເລີຍເນາະ ຂ້ອຍແປະຮູບຂຶ້ນໃຫ້ແລ້ວເນາະ. ໂອເຄ ສັ່ງໄດ້ທີ່ນັ້ນເລີຍເນາະ. ໂອເຄເນາະ ລາຄາບໍ່ແພງ. ສຳລັບຄົນທີ່ບໍ່ຢາກສັ່ງຢູ່ຫັ້ນກໍສັ່ງຜ່ານຂ້ອຍກໍໄດ້ເນາະ ລາຄາສ່ຳກັນເນາະ. ໂອເຄ ມາ ສຳລັບຄລິບນີ້ກໍມີຫຼາຍເນາະ ດຽວເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ let's go ບາຍ.